ໃນວັນທີ 6 ກຸມພາ 2026 ນີ້, ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ປະຈຳເຂດເລືອກຕັ້ງເມືອງປາກກະດິງ ຈຳນວນເຈັດທ່ານ, ໂດຍມີປະທານຄະນະກຳມະການປົກຄອງເມືອງປາກກະດິງ ພ້ອມດ້ວຍຄະນະຕິດຕາມ ໄດ້ລົງໂຄສະນາຫາສຽງເປັນມື້ທຳອິດ ນຳອ້າຍນ້ອງທະຫານຢູ່ກອງຮ້ອຍທະຫານຊາຍແດນ 256 ແລະ ທະຫານກອງພັນ 616 ເຊິ່ງໄດ້ຮັບການຕ້ອນຮັບດ້ວຍພວງມາໄລຈາກນາຍ ແລະ ພົນທະຫານພາຍໃນກົມກອງຢ່າງອົບອຸ່ນ. ໃນການລົງເຄື່ອນໄຫວຫາສຽງຄັ້ງນີ້, ບັນດາທ່ານທີ່ສະໝັກເລືອກຕັ້ງເປັນຜູ້ແທນກໍໄດ້ແນະນຳຕົວ ແລະ ສະເໜີປະຫວັດຫຍໍ້ຂອງຕົນໃນການເຄື່ອນໄຫວຮັບໃຊ້ຊາດມາຮອດປັດຈຸບັນ. ຜູ້ສະໝັກເບີ 1 ແມ່ນທ່ານ ບຸນຄົບ ຈັນທະວົງ, ປັດຈຸບັນເປັນກຳມະການພັກແຂວງບໍລິຄຳໄຊ ແລະ ເປັນເລຂາຄະນະບໍລິຫານງານພັກເມືອງປາກກະດິງ. ຜູ້ສະໝັກເບີ 2 ແມ່ນທ່ານນາງ ຟອງສະໝຸດ ພົງວິຈິດ, ປັດຈຸບັນເປັນກຳມະການພັກແຂວງບໍລິຄຳໄຊ ແລະ ເປັນເລຂາທິການສະພາປະຊາຊົນແຂວງບໍລິຄຳໄຊ. ຜູ້ສະໝັກເບີ 3 ແມ່ນທ່ານ ຖາວອນ ປະທຸມມະວັນ, ປັດຈຸບັນເປັນກຳມະການພັກ ແລະ ເປັນຮອງຫົວໜ້າຄະນະຈັດຕັ້ງເມືອງປາກກະດິງ. ຜູ້ສະໝັກເບີ 4 ແມ່ນທ່ານ ດຣ. ລັດຕະນະ ພະສະຫວັດ, ປັດຈຸບັນເປັນຮອງເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ. ຜູ້ສະໝັກເບີ 5 ແມ່ນທ່ານ ພັນໂທ ສົມລິດ ບານທະວົງ, ປັດຈຸບັນເປັນຄະນະພັກກອງບັນຊາການ, ເປັນຮອງຫົວໜ້າຫ້ອງການບໍລິຫານທະຫານແຂວງບໍລິຄຳໄຊ. ຜູ້ສະໝັກເບີ 6 ແມ່ນທ່ານ ຮ້ອຍເອກ ເສັງເຮີ ລີຈາງ, ປັດຈຸບັນເປັນກຳມະການຢູ່ກອງບັນຊາການທະຫານເມືອງປາກກະດິງ ແລະ ເປັນປະທານບ້ານທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ. ຜູ້ສະໝັກເບີ 7 ແມ່ນທ່ານນາງ ຈັນຫອມ ພຽນວົງ, ປັດຈຸບັນເປັນເລຂາຄະນະບໍລິຫານງານຊາວໜຸ່ມເມືອງປາກກະດິງ. ໃນການລົງສະເໜີຕົວຂອງຜູ້ສະໝັກເປັນຜູ້ແທນໃນຄັ້ງນີ້ ກໍເປັນການສະໜອງຂໍ້ມູນຂ່າວສານຕົວຈິງໃຫ້ແກ່ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ພົບປະເຊິ່ງກັນແລະກັນກ່ອນການເລືອກຕັ້ງ, ເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ໄປເປັນຕົວແທນຂອງປະຊາຊົນ, ປະຕິບັດສິດອຳນາດຂອງປະຊາຊົນຢູ່ສະພາປະຊາຊົນແຂວງ. ສຳລັບຜູ້ສະໝັກເລືອກຕັ້ງເຂົ້າເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊ ປະຈຳເຂດເລືອກຕັ້ງເມືອງປາກກະດິງ ມີທັງໝົດເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ. ມື້ເລືອກຕັ້ງແມ່ນຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງໃນມໍ່ໆນີ້.